ແລະຕອນນີ້ກໍເຮົາກໍໄດ້ຢູ່ໃສວະອ້າຍ? ຢູ່ໃສອ້າຍ? ໜອງຜືເນາະ. ຕອນນີ້ເຮົາກໍຢູ່ໄດ້ໜອງຜື ຢູ່ສະຫວັນນະເຂດ ບ້ານໜອງຜື ແຂວງສະຫວັນນະເຂດ. ຕອນນີ້ພວກເຮົາກໍກຳລັງຊິມາຫາກິນແກງໜໍ່ໄມ້ຢູ່ໜອງຜື. ເຮົາພັກຮຽນ ເລີກຮຽນ ແກງໜໍ່ໄມ້. ຕອນນີ້ເຮົາກໍໄດ້ຢູ່ທີ່ໃນປ່າຂອງປ່າໜໍ່ໄມ້ແລ້ວ. ເບິ່ງທາງເຂົ້າເນາະ. ເບິ່ງບັນຍາກາດທາງເຂົ້າ. ຕອນນີ້ກໍເຮົາກໍໄດ້ຢູ່ປ່າໜໍ່ໄມ້ແລ້ວເນາະ ຢູ່ແຄມໜອງຜືນີ້. ແດດ ແດດຕອນນີ້. ນີ້ກໍເປັນບ່ອນໝໍ້ຕົ້ມເຫຼົ້າ ຕົ້ມເຫຼົ້າ. ມາເປັນເດັກວັດມື້ນີ້. ບໍ່ ແລະນີ້ກໍເປັນຟາມລ້ຽງໝູ ຟາມໄກ່ຟາມໝູ ຟາມໄກ່ຟາມໝູ. ເຮົາຈະໄປຫາເຈົ້າຂອງຂອງມັນ. ນີ້ກໍເປັນບ່ອນເພິ່ນຕົ້ມເຫຼົ້າເນາະ. ບໍ່ແມ່ນຕົ້ມເຫຼົ້າ ຕົ້ມຜັກ ຕົ້ມຜັກໄວ້. ໂອ້ ຜັກບຸ້ງບໍ່ນີ້? ຜັກບຸ້ງ. ໂອ້ ນີ້ເພິ່ນສະຖານທີ່ລ້ຽງໝູ ວິທີການປູກ ເຮັດອັນປູກຜັກບຸ້ງມາໃຊ້ເປັນປະໂຫຍດ. ໄຟໄໝ້ບໍ່? ຊື້ມາແຕ່ຕະຫຼາດ ອ້າຍ ເລີຍໄດ້ນະ. ອໍ ຊື້ເດ້. ໂອ້ຍ ຊື້ຫຍັງຜັກບຸ້ງນີ້? ອັນນີ້ນະ ຜັກບຸ້ງນີ້. ແມ່ນໆ ໄປຕັດໃນໜອງ ຕັດໃນໜອງບໍ່? ແຕ່ມາເກືອໝູແມ່ນບໍ່? ແມ່ນລະອ້າຍ. ໂອ້ ໃຊ້ເປັນປະໂຫຍດເວີຍ. ໂອ້ ຢູ່ເດ້. ອັນນີ້ກໍຄືອັນເຈົ້າຂອງຟາມເນາະ ຟາມລ້ຽງໝູຢູ່ໜອງຜື. ຂ້ອຍເປັນຫຍັງເກາະ ລູກນ້ອງເຂົາ ນ້ອງມາເຮັດວຽກໃຫ້ເພິ່ນ. ບໍ່? ແມ່ນໆ. ອ້າວ ຂ້ອຍຄິດວ່າເຈົ້າເປັນເຈົ້າຂອງຟາມຊັ້ນດອກ. ບໍ່ແມ່ນ ບໍ່ແມ່ນ. ອັນເກືອໝູໄດ້ຈັກໂຕນີ້? ເກືອໝູນີ້ຫວາ? ແມ່ນໆໆ. ໄດ້ກໍບໍ່ຫຼາຍ. ໂອ້ ມັນປະມານຄາບໜຶ່ງ ຄັນບໍ່ຕົວະ. ບໍ່? ຄັນຕົວະບໍ່ໄດ້. ໂອ້ ໝູເຈົ້າຫຼາຍແທ້. ເອົາກິນນະອ້າຍ ມື້ນີ້ອ້າຍ ໂຕໜຶ່ງເນາະ. ອັນນີ້ກໍ ອັນກິນນະໂຕໜຶ່ງມື້ນີ້. ເອີ ຟັງເບິ່ງ ຟັງເບິ່ງບໍ່? ເອີ. ແລະຕອນນີ້ເຮົາກໍໄດ້ອັນຂໍໝູນຳເພິ່ນໂຕໜຶ່ງນະ ເພິ່ນວ່າຟັງເບິ່ງວ່າ ຖ້າວ່າເຮັດຫຍັງຖືກໃຈເພິ່ນກະຊິຂ້າໃຫ້ກິນເພິ່ນວ່າ. ແລະນີ້ກະເປັນຫຍັງອ້າຍ? ອັນໃດ? ເປັນນ້ຳຫຍັງນີ້? ອັນນີ້ຫະ? ໂດຍ. ນ້ຳທຳມະດາເນາະ. ອັນນະ ເຮັດໃຫ້ລາວຕົກຄຶກແລ້ວລະ. ໂອ້ ແບບອາຍມັນຂຶ້ນມາ ມັນມາກະທົບນ້ຳແລ້ວມັນຊິເອົາເປັນເຫຼົ້າ. ໂອ້ ບໍ່ເຊື່ອມາຊິມເບິ່ງທາງນີ້ເນາະ. ເຫຼົ້າໄວ້. ອັນນີ້ເຫຼົ້າ ອັນນີ້ ອັນນີ້ເປັນເຫຼົ້າໄວ້. ອັນນີ້ແຫຼະເຫຼົ້າ. ຮະ ແລະນີ້ກໍຄືໝໍ້ຕົ້ມເຫຼົ້າເນາະ ໝໍ້ຕົ້ມເຫຼົ້າ. ມັນຕົ້ມອາຍມັນຂຶ້ນມາເລີຍ. ມັນເປັນນ້ຳຈົດມາ. ໂອ້ ອາໄສອາຍມັນ. ແລ້ວອັນຕົວນັ້ນເປັນເຫຼົ້າບໍ່ ອາຍມັນໄວ້? ລອງຊີມເບິ່ງເອົາ ລອງຊີມ. ບໍ່ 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 ບໍ່ກ້າຊີມດອກ ບໍ່ເຄີຍກິນຈັກເທື່ອ. ເຈົ້າຕ້ອງຊີມເດ້ ຈັ່ງບອກຫຍັງລູກຄ້າ. ໂອ້ ບໍ່ກ້າຊີມດອກ. ເພິ່ນ ຈັ່ງໃດວະ? ເຫຼົ້າຕົວນີ້ໄປຂາຍບໍ່ ອາຍແມ່ນບໍ່? ໄປຂາຍ. ອັນນີ້ກໍຄືໝໍ້ຕົ້ມເຫຼົ້າເນາະ. ອັນນີ້ນ້ຳມັນເປື້ອນ ຍັງບໍ່ໄດ້ປ່ຽນ. ບໍ່ ຢ່າໄປຈັບ ໄກ່ຂີ້ລົງຢູ່. ຈັບບໍ່ໄດ້ອ້າຍ? ບໍ່ໄດ້. ໂອ້ ມັນຮ້ອນ. ອັນນີ້ກໍຄືໝໍ້ຕົ້ມເຫຼົ້າຂອງແຂວງສະຫວັນນະເຂດ ບ້ານໜອງຜືເນາະ ຢູ່ບ້ານໜອງຜືເລີຍ. ນີ້ກໍເປັນໝໍ້ຕົ້ມເຫຼົ້າເນາະ. ຄັ້ງແລກໃນຊີວິດເຫັນໝໍ້ຕົ້ມເຫຼົ້າ. ດຽວເຮົາຊິພາໄປເບິ່ງບ່ອນເພິ່ນອົບເຂົ້າແມ່ນບໍ່ອ້າຍ? ອົບເຂົ້າ ນີ້ເປັນບ່ອນອົບເຂົ້າ. ນີ້ ໂອ້ຍ. ເບິ່ງ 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 ຄັ້ງແລກໃນຊີວິດເຫັນບ່ອນຜະລິດເຫຼົ້າ. ບຸນມີ ໂດຍ ໂດຍ ອ້າຍ. ມຶງລົ້ມບໍ່? ມຶງເຮັດຫຍັງຄືລົ້ມ? ອັນນີ້ ເກືອກຂີ້ໝູເນາະ. ອັນ ເກືອກແລ້ວ ຂີ້ໝູເດ້. ໝໍ້ຕົ້ມເຫຼົ້າ 2 ແມັດ ໝໍ້ຕົ້ມເຫຼົ້າ 2 ແມັດ ຫຼືວ່າ 3 ແມັດ. ອັນນີ້ກໍຄືເຈົ້າຂອງເພິ່ນ ອ່າງເກັບນ້ຳແລ້ວລະ ອ່າງເກັບນ້ຳ ບໍ່ ຕົວນີ້ເປັນອ່າງເກັບນ້ຳໄວ້. ໂອ້ ມີແຕ່ເຫຼົ້າ ເຂົ້າກັບເຫຼົ້າ. ຊິເອົາໄກ່ແມ່ຟັກໄປຕົ້ມໄວ້. ແມ່ນແລ້ວ ເພິ່ນຊິເອົາໄກ່ນີ້ຕົ້ມສູ່ກິນເນາະ ໄກ່ ເງົາໜ້າຕາມັນ ໄກ່ ຕົ້ມເດ້ເນາະ ຟັກໄຂ່ຢູ່. ໂອ້ ກະບາບມັນ ມັນຊິວ່າອອກມາແລ້ວຊິກິນແມ່ມັນ ເພິ່ນວ່າ ຊິກິນແມ່ມັນ. ເອົາລູກມັນໄປ ເອົາລູກໄປຕົ້ມ ເອົາແມ່ໄປກິນ. ໂອ້ ເບິ່ງໜ້າຕາເພິ່ນຄືຊິກິນ ຢາກກິນ. ຄວາມຈຳເຈົ້າບໍ່ເຕັມບໍ່ ໃຫ້ເຈົ້າຖ່າຍ? ບໍ່ ບໍ່ເຕັມງ່າຍດອກ ເພາະວ່າມັນໃຊ້ມັນຄວາມຈຳໂດຍສະເພາະ. ໂອ້ ໄກ່ເພິ່ນກໍບໍ່ໄດ້ຮ້ອນຫຍັງເລີຍເດ້. ໂອ້ ຍອມ ຍອມ ຍອມ. ນີ້ກໍຄືບ່ອນໝົກເພິ່ນຕົ້ມເຫຼົ້າ ໃຊ້ເປັນປະໂຫຍດຂະໜາດເຫຼົ້າເພິ່ນ. ທາງນີ້ເປັນຕົ້ມ ອັນຫຍັງວະ? ຕົ້ມຜັກ ຕົ້ມຜັກເນາະ ໃຫ້ໝູ. ແລ້ວກະທາງນັ້ນກະເປັນຕົ້ມເຫຼົ້າ ອາຍໄຟ ມີອັນປະໂຫຍດຫຼາຍຂະໜາດ. ແລ້ວເຮົາຊິພາໄປເບິ່ງໝູເນາະ ຟາມລ້ຽງໝູເພິ່ນ. ນີ້ກໍຄືຕູ້ຟັງເພງເນາະ ມາເປີດໃຫ້ໝູຟັງແມ່ນບໍ່ອ້າຍ? ອ້າຍ ຕູ້ເປີດໃຫ້ໝູຟັງບໍ່ນີ້? ແມ່ນແລ້ວ. ໂອ້ ຟັງໃຫ້ໝູອາລົມດີ ຕົວນີ້ ແມ່ນໆໆ ເພິ່ນບອກ ໝູອາລົມດີ. ອັນນັ້ນໄດ໋ອ້າຍ ຕູ້ນີ້ອ້າຍ ເປີດໃຫ້ໝູຟັງມາແຕ່ລະມື້ນະ? ເປີດໃຫ້ຟັງແຕ່ລະມື້. ໂອ້ ຟັງມັນກໍຊິອາລົມດີເນາະ ມັນຊິໃຫຍ່ໄວເດ້ເນາະ. ຄັນຖ້າວ່າເປີດຕູ້ໃຫ້ໝູຟັງແລ້ວເປັນອາລົມ ໝູຈະອາລົມດີໜ້ອຍເນາະ. ແມ່ນລະ ມັນຊິການຈະເລີນເຕີບໂຕຂອງມັນຊິມີຄວາມສົມບູນ. ໝູເພິ່ນຫຼາຍຂະໜາດ. ດຽວເຮົາຊິພາໄປເບິ່ງໝູ. ໂອ້ ຫຼາຍໆໆໆ. ໂອ້ ໂອ້ ໂອ້ຍ ນີ້ຊີວິດຈິງ ຮຽນພ້ອມຫາເງິນພ້ອມ ເປັນເຈົ້າຂອງຟາມໝູຂອງແຂວງສະຫວັນນະເຂດ ແລະກະເຈົ້າຂອງອັນໝໍ້ຕົ້ມເຫຼົ້າອີກ. ແມ່ນແລ້ວນະ ແຕ່ວ່າມາຖືກແລ້ວແຫຼະ. ແມ່ເພິ່ນກໍບໍ່ທັນມີໄດ໋ນີ້ນະ ແມ່ນບໍ່ອ້າຍ? ແມ່ບໍ່ທັນມີແມ່ນບໍ່? ຍັງຢູ່. ຍັງໂສດຢູ່ເພິ່ນວ່າ ຕ້ອງການມີເມຍເພິ່ນວ່າ. ເບິ່ງ ເປັນອາຫານໝູ ຜັກບຸ້ງ. ອ້າຍ ດຽວເຮົາຂໍໄປຫາອັນເຮັດແກງໜໍ່ໄມ້ກ່ອນເດີ. ໄປເລີຍ ໄປເລີຍ. ໂດຍ ໂດຍ ດຽວອ້າຍໄປກິນນຳເດີ ໄປກິນນຳເດີ. ເຈົ້າ ເຈົ້າ. ໂອເຄ ຂອບໃຈອ້າຍ ຂອບໃຈ ຂອບໃຈ.